ໂອ້ ສະບາຍດີລູກ. ໂອ້ ສະບາຍດີອ້າຍ ເຊີນນັ່ງ ເຊີນນັ່ງ. ຂໍໂທດຫຼາຍໆ ບໍ່ໄດ້ເຄາະປະຕູ ພໍເຫັນປະຕູໄຂຢູ່ກໍເລີຍເຂົ້າມາເລີຍ. ເປັນຈັ່ງໃດ ສະບາຍດີບໍ່? ກໍສະບາຍດີຢູ່ອ້າຍ. ອ້າວ ເດັກນ້ອຍລູກເມຍໄດ້ໄປທາງໃດເບິດຊັ້ນນະ? ເມຍກັບລູກເພິ່ນຢູ່ບ້ານນຳຍ່າພຸ້ນນະ. ເປັນຈັ່ງໃດ ນ້ອງໃຫ້ອ້າຍມານີ້ນີ້ ຢາກໃຫ້ອ້າຍຊ່ວຍຫຍັງບໍ່? ເອົາຈັ່ງຊີ້ຊະອ້າຍເອີຍ ເຂົ້າເລື່ອງກັນເລີຍຊະ ຄືດຽວນີ້ນ້ອງເປັນໜີ້ທາງສະຖາບັນເພິ່ນ ນ້ອງຢາກຢືມເງິນອ້າຍ ຫຼືວ່າອ້າຍມີທາງແນະນຳໃຫ້ນ້ອງ ຫຼືວ່າຊ່ອງທາງໃຫ້ນ້ອງມີບ່ອນໄປກູ້ບໍ່? ຊິວ່າຈັ່ງໃດເນາະ ເລື່ອງນີ້ເນາະ. ເວົ້າຊີ້ຊະ ກໍບໍ່ແມ່ນວ່າອ້າຍບໍ່ຢາກຊ່ວຍນ້ອງດອກ. ການທີ່ນ້ອງຈະໄປເອົາໜີ້ທາງອື່ນຫັ້ນມາຖົມໂຕນີ້ນີ້ ນ້ອງເຮັດບໍ່ຖືກເດ້. ຊິໃຫ້ນ້ອງເຮັດຈັ່ງໃດ? ສິ່ງທີ່ນ້ອງຄ້ຳປະກັນມາ ເພິ່ນກໍຊິຍຶດໄປໝົດແລ້ວ. ເອົາ ຊັ້ນນ້ອງບໍ່ໄດ້ໄປປຶກສາທາງສະຖາບັນເພິ່ນຫວາ? ຍັງເທື່ອນະ ເພາະວ່າເຫັນເພິ່ນໂທຫາ ນ້ອງກໍບໍ່ກ້າຮັບສາຍເພິ່ນ. ອ້າຍວ່ານ້ອງນີ້ເຂົ້າໃຈຜິດແລ້ວເດ້. ເພາະວ່າຕາມທີ່ອ້າຍເຄີຍໄດ້ໄປກູ້ຢືມເພິ່ນມານີ້ ສິ່ງທີ່ເຮົາໄປຄ້ຳປະກັນກໍແມ່ນເພິ່ນຢາກໄດ້ນຳເຮົາດອກ ເພິ່ນພຽງແຕ່ວ່າຢາກໄດ້ເງິນເພິ່ນຄືນຊື່ໆ. ກໍຍ້ອນຈັ່ງຊີ້ແຫຼະ ນ້ອງບໍ່ໄປປຶກສາຫາລືຫຍັງນຳເພິ່ນ ເພິ່ນຈັ່ງຊິຍຶດຫັ້ນນະ. ຊິໃຫ້ນ້ອງເຮັດຈັ່ງໃດ? ນ້ອງກໍບໍ່ກ້າໄປແຫຼະ ໂທລະສັບນ້ອງກໍບໍ່ກ້າຮັບສາຍເພິ່ນ ນ້ອງກໍໜີຕະຫຼອດ ກໍຈັ່ງຊີ້ແຫຼະ. ໂອ້ ອ້າຍ ພະນັກງານສະຖາບັນເພິ່ນມາ ນ້ອງໄປກ່ອນເດີ. ສະບາຍດີ ອ້າຍລົບຢູ່ເຮືອນບໍ່? ໂອ້ ເອົ້າ ສະບາຍດີອ້າຍລົບ. ສະບາຍດີ ສະບາຍດີ. ອ້າຍລົບເພິ່ນຢູ່ເຮືອນບໍ່? ໂອ້ ຂ້ອຍກໍມາຊອກຫາລາວຄືກັນເດ້ນີ້ ຈັກລາວໄປທາງໃດຫຍັງຫວາ. ໂອ້ ແມ່ນຫວາ. ຄັນຊັ້ນພວກເຮົາຊິຂໍກັບກ່ອນເດີ ເພາະວ່າມີແຕ່ວ່ານ້ອງຂໍຝາກຄວາມໄວ້ ຄັນຖ້າວ່າອ້າຍເຫັນອ້າຍລົບກໍໃຫ້ລາວເຂົ້າໄປຫາພວກເຮົາຢູ່ຫ້ອງການເອກພັດທະນາເດີ. ໂອ້ ໂອ້ ໄດ້ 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 ບໍ່ເປັນຫຍັງ ຊິບອກລາວໃຫ້ດອກ ຄັນລາວມານະເດີ. ເອົາ ພວກເຮົາຂໍກັບກ່ອນເດີ. ຂອບໃຈຫຼາຍອ້າຍ. ຂອບໃຈຫຼາຍ. ເຂົາເຈົ້າໄປແລ້ວຫວາອ້າຍ? ໄປລະ ໄປລະ. ໂອ້ ໄປແລ້ວ. ນີ້ນະລົບ ອ້າຍວ່ານ້ອງນະຊິຫຼົບຫຼີກລີ້ເຂົາເຈົ້າໄປຮອດມື້ໃດ? ອ້າຍຄິດວ່າມື້ໃດມື້ໜຶ່ງເຂົາເຈົ້າກໍຕ້ອງຕິດຕາມເຮົາໃຫ້ໄດ້. ທາງທີ່ດີນະ ນ້ອງເຂົ້າໄປຫາເຂົາເຈົ້າຊະ ພະຍາຍາມເຂົ້າໄປຫາມັນໄດ້ ປຶກສາຫາລືເຂົາເຈົ້າ ເພື່ອຫາທາງອອກທີ່ດີ ອ້າຍວ່າ. ເຈົ້າ ຂອບໃຈຫຼາຍໆອ້າຍ ຂອບໃຈສຳລັບຄຳແນະນຳຂອງອ້າຍເນາະ ນ້ອງຈະພະຍາຍາມເຂົ້າໄປຫາເພິ່ນຕາມຄຳແນະນຳຂອງອ້າຍນະ. ດີແລ້ວນ້ອງ ເອົາຈັ່ງຊັ້ນແຫຼະ ອ້າຍວ່ານະ ດີ. ຂອບໃຈຫຼາຍໆເນາະ ທີ່ອ້າຍເຂົ້າມາຫາທາງພວກເຮົາ. ຖ້າອ້າຍບໍ່ເຂົ້າມາ ທາງພວກເຮົາກໍບໍ່ຮູ້ວ່າຊິມີວິທີແກ້ໄຂແນວໃດຊ່ວຍອ້າຍເນາະ. ກະຄືວ່າຂໍ້ຕົກລົງເຮົາກໍຊິມີປະມານນີ້ເນາະ ຕາມທີ່ເຮົາໄດ້ເຮັດບົດບັນທຶກກັນໄວ້ນີ້ເນາະ. ເຈົ້າ. ມີແຕ່ວ່າທາງຝ່າຍທາງພວກນ້ອງກໍຊ່ວຍເຫຼືອອ້າຍອີ່ຫຍັງຫຼາຍບໍ່ໄດ້ເນາະ ກໍມີແຕ່ວ່າຊິມີແນະນຳ ກໍຄືແນະນຳລູກຄ້າໄປໃຊ້ບໍລິການອ້າຍອີກ ແລ້ວກໍຈະແນະນຳທາງພະນັກງານເຮົາ ຜູ້ໃດສົນໃຈບໍລິການຂອງອ້າຍ ໃຫ້ເຂົາເຂົ້າໄປໃຊ້ບໍລິການຂອງອ້າຍເນາະ. ແລ້ວກະສ່ວນຕົວອ້າຍເອງເນາະ ນ້ອງກະຢາກແນະນຳໃຫ້ ກໍຄືໃຫ້ອ້າຍໄປສຶກສາເລື່ອງຂອງໂຊຊຽວອີກຕື່ມເນາະ ເພື່ອວ່າມັນຈະໄດ້ຊ່ວຍໃນການຂາຍຂອງອ້າຍອີກຕື່ມເນາະ. ເຈົ້າ ເຈົ້າ ຈັ່ງໃດກໍຂໍຂອບໃຈຫຼາຍໆເນາະ. ເຈົ້າ ເຈົ້າ ບໍ່ເປັນຫຍັງ ເພາະວ່າມັນເປັນໜ້າທີ່ຂອງພວກນ້ອງຢູ່ແລ້ວເນາະ. ຂອບໃຈຫຼາຍໆ. ສະບາຍດີອ້າຍພົງ. ສະບາຍດີອ້າຍ. ແລ້ວລະເດີອ້າຍເດີ. ລົມກັນແລ້ວແລ້ວ. ຂອບໃຈຫຼາຍໆເດີອ້າຍ. ດີແລ້ວ ຍິນດີນຳເດີ ຍິນດີນຳ. ບາດນີ້ນະ ຕັ້ງໃຈເດີ ບາດນີ້ເດີ. ຈັ່ງໃດກໍຢ່າ ທຸກໆບັນຫາມີທາງອອກ. ຄັນໂຕບໍ່ໜີບັນຫານະ ຈື່ໄວ້ເດີ ບາດນີ້ນະ. ເຈົ້າ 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 ຂອບໃຈຫຼາຍໆເດີອ້າຍເດີ ຂອບໃຈ.